ໄປຕໍ່ກັນທີ່ເມືອງປະທຸມພອນ ເປີດຊຸດຝຶກອົບຮົມຫັດແອບການເມືອງການທະຫານໃຫ້ແກ່ກຳລັງກອງຫຼອນ ແລະ ປກສ ບ້ານທົ່ວເມືອງໃນສົກປີ 2026. ວັນທີ 20 ກໍລະກົດນີ້ ຢູ່ທີ່ສະໂມສອນຂອງເມືອງປະທຸມພອນ, ກອງບັນຊາການທະຫານເມືອງໄດ້ຈັດພິທີເປີດຊຸດອົບຮົມຫັດແອບການເມືອງການທະຫານໃຫ້ແກ່ກຳລັງກອງຫຼອນ ແລະ ປກສ ບ້ານຕາແສງປະທຸມພອນ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ບຸນອຽງ ພັນວົງສາ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ມີສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ມີເລຂາພັກເມືອງ, ມີປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະພັກ, ຄະນະບັນຊາ, ກອງບັນຊາການທະຫານເມືອງ, ກອງບັນຊາການປ້ອງກັນຄວາມສະຫງົບເມືອງ, ມີປະທານຄະນະກຳມະການປົກຄອງຕາແສງ ແລະ ກຳລັງກອງຫຼອນ ປກສ ບ້ານທົ່ວເມືອງເຂົ້າຮ່ວມ. ໃນພິທີ ສະຫາຍ ພັນໂທ ຄຳຕັນ ສຸວັນນະໄກສອນ ຜູ້ບັນຊາການທະຫານເມືອງປະທຸມພອນ ໄດ້ຂຶ້ນຜ່ານຂໍ້ຕົກລົງຂອງຫ້ອງເສນາທິການທະຫານແຂວງ ວ່າດ້ວຍການອະນຸມັດເປີດຊຸດອົບຮົມຫັດແອບການເມືອງການທະຫານໃຫ້ແກ່ກຳລັງກອງຫຼອນ ແລະ ປກສ ບ້ານທົ່ວເມືອງ ປະຈຳປີ 2026 ແລະ ຜ່ານແຜນການອົບຮົມໃຫ້ແກ່ກຳລັງກອງຫຼອນ ແລະ ປກສ ບ້ານ. ເຊິ່ງການອົບຮົມໃນຄັ້ງນີ້ກຳນົດເວລາ 15 ວັນ ໂດຍປະກອບດ້ວຍສອງເນື້ອໃນຫຼັກກໍຄື ພາກການເມືອງ, ເຊື່ອມຊຶມທິດສະດີການເມືອງ ແລະ ແນວທາງນະໂຍບາຍຂອງພັກລັດ ກ່ຽວກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນສະພາບການໃໝ່. ພາກການທະຫານກໍຄືຝຶກພາກປະຕິບັດດ້ານສິລະປະຍຸດ, ຍຸດທະວິທີທາງທະຫານ ແລະ ການນຳໃຊ້ອາວຸດ ເພື່ອຍົກລະດັບທັກສະ ແລະ ຄວາມຊຳນານໃຫ້ສອດຄ່ອງກັບສະພາບຕົວຈິງ. ຈຸດປະສົງການອົບຮົມຄັ້ງນີ້ກໍເພື່ອແນໃສ່ເຮັດໃຫ້ກຳລັງກອງຫຼອນກອງປ້ອງກັນຕົວໄດ້ຮັບຮູ້ເຂົ້າໃຈທາດແທ້ ແລະ ມູນເຊື້ອຂອງກອງທັບ, ສິດໜ້າທີ່ຂອງຕົນ ແລະ ກຳໄດ້ດ້ານທິດສະດີ, ຫຼັກການທາງດ້ານສິລະປະຍຸດ, ຍຸດທະວິທີທາງການທະຫານໃຫ້ມີຄວາມຄ່ອງແຄ້ວ, ຮູ້ໝູນໃຊ້ບົດຮຽນເຂົ້າໃສ່ກັບການປະຕິບັດວຽກງານຕົວຈິງ. ໂອກາດນີ້ ສະຫາຍ ພົນຈັດຕະວາ ບຸນອຽງ ພັນວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ ກໍໄດ້ມີຄຳເຫັນໂອ້ລົມ. ກ່ອນອື່ນ ສະຫາຍໄດ້ຍ້ອງຍໍຊົມເຊີຍຄະນະພັກ, ຄະນະບັນຊາ, ກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງ ທີ່ໄດ້ພ້ອມກັນຈັດຕັ້ງເປີດຊຸດອົບຮົມຫັດແອບໃນຄັ້ງນີ້, ພ້ອມທັງຮຽກຮ້ອງມາຍັງຄະນະຮັບຜິດຊອບ, ຄູ, ອາຈານ ແລະ ນັກຝຶກອົບຮົມ ໃຫ້ມີຄວາມສາມັກຄີເປັນເອກະພາບກັນ, ພ້ອມກັນປະຕິບັດລະບຽບວິໄນຢ່າງເຂັ້ມງວດ, ເອົາໃຈໃສ່ຄົ້ນຄວ້າຮ່ຳຮຽນທັງພາກທິດສະດີ ແລະ ພາກປະຕິບັດຕົວຈິງ ໃຫ້ມີຄວາມຄ່ອງແຄ້ວ, ຊຳນິຊຳນານ ເພື່ອນຳໄປໝູນໃຊ້ໃນການອົບຮົມຫັດແອບຍິງລູກປືນແທ້ຢູ່ສະໜາມຕົວຈິງ ໃຫ້ມີຄວາມປອດໄພ 100 ສ່ວນ 100.